ໂອເຄ ສະບາຍດີພີ່ນ້ອງ ສະບາຍດີ. ຊີ້ນພີ່ນ້ອງເອີຍ ກໍເລີຍຊິມາຕາກແຫ້ງ. ເຄື່ອງປະກອບມັນກໍໄດ້ຫົວສີໄຄ ກະທຽມ ອີ່ຫຍັງໄປຈັ່ງຊັ້ນແຫຼະເນາະ. ໃສ່ເກືອລົງໄປ ເກືອນີ້ບໍ່ໄດ້ໃສ່ຫຼາຍປານໃດ ເພາະວ່າເຮົາຊິໃສ່ນ້ຳປາເນາະພີ່ນ້ອງເນາະ. ເກືອລົງໄປ ແປ້ງນົວລົງໄປພີ່ນ້ອງ ໃສ່ແບບສະບາຍໆໄດ໋ ໃສ່ແບບບໍ່ຕ້ອງການ. ສະອິ້ວຝາຂຽວລົງໄປພີ່ນ້ອງ ໃສ່ສະອິ້ວນຳ ໃສ່ນ້ຳປາລົງໄປເລີຍ ນ້ຳປາບ່ວງໜຶ່ງ ສະອິ້ວບ່ວງໜຶ່ງ ແປ້ງນົວ. ບາດນີ້ກໍນ້ຳຕານເຮົາລົງໄປເລີຍພີ່ນ້ອງ. ອັນນີ້ແມ່ນນ້ຳຕານເດີພີ່ນ້ອງ ນ້ຳຕານນີ້ໃສ່ເອົາຫຼາຍແດ່ ເຮັດຫວານແດ່ ໃຫ້ມັນອອກຫວານແດ່ ມັນຈັ່ງແຊບເນາະພີ່ນ້ອງເນາະ. ພິກໄທເຮົາ ອັນນີ້ ພິກໄທກໍມີແຕ່ພິກໄທດຳ ພິກໄທອັນຂາວບໍ່ມີພີ່ນ້ອງ. ພິກໄທດຳກໍໃສ່ລົງໄປເນາະພີ່ນ້ອງເນາະ. ແລ້ວບາດນີ້ ເກືອບຊີ້ນແຫ້ງ ສ່ວນຫຼາຍເຮົາກໍຊິມັກໃສ່ຫົວສີໄຄກັບກະທຽມເທົ່ານັ້ນແຫຼະເນາະພີ່ນ້ອງ. ບາດນີ້ເຮົາກໍຄັ້ນໃຫ້ມັນເຂົ້າກັນ. ຄັ້ນໃຫ້ມັນເຂົ້າກັນກັບເຄື່ອງປຸງນີ້ແຫຼະ. ບາດເຮົາປີ້ງແຫ້ງຫອມ ຊີ້ນຕິດມັນນີ້. ຕອນຊອຍບໍ່ໄດ້ໃຫ້ພີ່ນ້ອງເບິ່ງເນາະ. ຕອນໜາແດ່ ໜາແດ່ໄດ໋ພີ່ນ້ອງ ນີ້. ໃຫ້ມັນອອກຫວານຈັກໜ່ອຍ ເຮົາເອືອບຊີ້ນແຫ້ງນະ ມັນແຊບ. ແລ້ວພີ່ນ້ອງ ບາດນີ້ ໄປ ເຮົາໄປຕາກກັນບາດນີ້. ໂອເຄ. ໄປແລ້ວກໍເບັດໃສ່ແຕ່ຊີ້ນ ມີຕອນນ້ຳມັນໂລດ. ບໍ່ໄດ້ເຮັດດົນແລ້ວເດ້ ຊີ້ນແຫ້ງນີ້ ແດດແດ່ ລົມແດ່. ພໍດີແລ້ວ ແບບຊີ້ແຫຼະພີ່ນ້ອງ ພໍດີແລ້ວ ແລ້ວກໍເຮົາກໍອັດປະໄວ້ເນາະ 8 ຊົ່ວໂມງ ເຮົາຈຶ່ງກັບມາເບິ່ງກັນພີ່ນ້ອງ. ຫຼັງຈາກ 8 ຊົ່ວໂມງໄປແລ້ວນີ້ເດ້ພີ່ນ້ອງ ມັນແຫ້ງພໍດີເດ້. ຄັນແມ່ນບ້ານເຮົາກໍຊິເອີ້ນວ່າຊີ້ນແດດດຽວເນາະພີ່ນ້ອງເນາະ. ແຫ້ງສ່ຳນີ້ພໍດີແຊບ. ບາດນີ້ເຮົາກໍຊິໄດ້ຕຽມໄດ້ພີ່ນ້ອງ ບາດນີ້ໄປຈືນກິນແລງ ແກະໄປຈືນກິນແລ້ວ ອູ້ຍ ເປັນຕາແຊບ ບໍ່ເຄັມກໍໄຄແດ່. ຈືນຊີ້ນແຫ້ງແລ້ວຈ້າ ແຫ້ງແລ້ວກໍຈືນກິນຊັ້ນຕົວເນາະພີ່ນ້ອງເນາະ ຈືນກິນແລງເດີພີ່ນ້ອງ. ພີ່ນ້ອງເອີຍ ເບິ່ງດູ ຕາກແຫ້ງແລ້ວ ແລ້ວກໍຈືນກິນເນາະທຸກຄົນເນາະ. ລົມແດ່ ຝົນແດ່ ມື້ນີ້ຝົນກໍຊິລົງມາແລ້ວ ປີ້ງຕິດມັນ ເປັນຕາແຊບໄດ໋. ອັນນີ້ພີ່ນ້ອງ ຈືນຊີ້ນແຫ້ງເຮົາກໍແລ້ວແລ້ວ ຈືນຊີ້ນແຫ້ງນີ້ແຫຼະພີ່ນ້ອງເອີຍ ກິນແລງມື້ນີ້. ນ້ອງ ສຳລັບອາຫານແລງເຮົາມື້ນີ້ ກໍຂອບອົກຂອບໃຈເດີ FC ທຸກໆຄົນທີ່ເຂົ້າມາເບິ່ງເນາະພີ່ນ້ອງເນາະ ຫຼືວ່າເຂົ້າມາໃຫ້ກຳລັງໃຈ ຊິໄດ້ຫາອາຫານດີໆແຊບໆມາຝາກພີ່ນ້ອງອີກ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍ.